ຫຼາຍຄົນມັກຖາມເນາະວ່າເອົາລົດສ່ວນໂຕໄປໝົກນີ້ຕ້ອງໃຊ້ງົບປະມານເທົ່າໃດ ໝົດເງິນຫຼາຍບໍ່ເນາະ. ພໍດີຄລິບນີ້ມີຄຳຕອບເດີ ທີ່ຊິພາໄປເບິ່ງ ແລ້ວກໍຊິບອກລາຍລະອຽດວ່າຕ້ອງມີຫຍັງແດ່ເນາະ. ກ່ອນອື່ນໝົດຂໍແວະກິນເຂົ້າກ່ອນ ຫິວເຂົ້າແຮງລະ ມາຕັ້ງແຕ່ເຊົ້າເລີຍ. ດຽວຫາບ່ອນຈອດລົດກ່ອນເດີ ດຽວໄປເລົ່າສູ່ຟັງນະຄະ. ຫາບ່ອນຈອດລົດກໍຫຼາຍເນາະ ບ່ອນຈອດລົດກໍອຶດ ບ່ອນຈອດນະ ເຕັມ ມາບ່ອນໃດກໍເຕັມລົດນະ ແຕ່ວ່າບ່ອນຈອດກໍຫຼາຍຄືກັນເນາະ. ຈອດບາງທີຢູ່ຫຼັງຄານີ້ບໍ່ໄດ້ ກໍໄປຈອດຢູ່ນອກເນາະ. ແຕ່ວ່າມື້ນີ້ຖືວ່າໂລ່ງເນາະ ຄົນຫຼາຍຢູ່ແຕ່ວ່າໂລ່ງ ມີແຕ່ຖອຍເຂົ້າບ່ອນຮົ່ມເນາະ ມັນຈັ່ງສະບາຍ ຈະບໍ່ຮ້ອນເວລາຕອນກັບເນາະ. ລະວັງ ລະວັງໜ້ອຍໜຶ່ງ ລົດມັນຫຼາຍເນາະ ອັນຕະລາຍເກີດຂຶ້ນໄດ້ທຸກເມື່ອຊັ້ນໃດ. ກ່ອນອື່ນໝົດເນາະ ທຸກຄົນຕ້ອງເຂົ້າໃຈກັນວ່າລົດທີ່ຈະຂ້າມດ່ານ ລົດທີ່ຈະເອົາໄປໝົກໄດ້ເນາະ ຕ້ອງເປັນລົດທີ່ເອກະສານລອຍເນາະ ຫຼືວ່າລົດສາຍເດີມຫັ້ນແຫຼະເນາະ. ລົດໃຫຍ່ພ່ວງກໍບໍ່ໄດ້ເນາະ ລົດເຖື່ອນນີ້ແຮງແລ້ວເນາະ. ລົດທີ່ຈະເອົາໄປກໍຕ້ອງເປັນລົດສາຍເດີມເນາະ ອອກຊື່ຜູ້ອື່ນກໍໄດ້ເດີພີ່ນ້ອງ ຂໍແຕ່ມີໃບມອບສິດ ໃບຊຸດຊື້ຂາຍນະ ແມ່ນໄດ້ເນາະ. ແລ້ວກໍສຳຄັນກໍຕ້ອງມີຄົບແຫຼະເນາະ ພວກຄ່າທາງປະກັນໄພເນາະ ພວກໃບກວດກາເຕັກນິກຫຍັງເນາະ ກໍຕ້ອງມີໝົດເນາະ. ແລ້ວກໍປະກັນໄພລາວນະ ເຮົາຊື້ຕົວຖືກທຳມະດາກໍໄດ້ເນາະ ເພາະໃຫ້ເຈົ້າໜ້າທີ່ເພິ່ນກວດແລ້ວກໍເຫັນແລ້ວກໍຢ່າເນາະ. ປະກັນໄພໄທແມ່ນມາຊື້ຢູ່ໜ້າດ່ານເນາະ ລາຄາແມ່ນ 650 ບາດເນາະ. ສ່ວນເອກະສານອື່ນໆກໍມີໃບປຶ້ມເຫຼືອງລົດເນາະ ປຶ້ມເຫຼືອງລົດທີ່ເຮົາໄປເຮັດພາສະປອດລົດນັ້ນນະ ເຂົາເອີ້ນ ກໍປະມານ 300,000 ກວ່າກີບນີ້ແຫຼະເນາະ. ແລ້ວກໍມີຄ່າໃຊ້ຈ່າຍພວກເຮັດປຶ້ມຟ້າ ຫຼືວ່າໃສ່ພາສະປອດກໍແລ້ວແຕ່ເນາະ. ແລ້ວກໍເວລາເຮົາຊິຂ້າມດ່ານແຕ່ລະຄັ້ງເນາະ ຄັນເຮົາຊື້ແລ້ວພວກອັນປະກັນໄພບາງຢ່າງກໍມັນໃຊ້ໄດ້ເປັນປີເນາະ. ເຮົາມີແຕ່ຈ້ຳເທື່ອໜຶ່ງກໍປະມານ 100,000 ເນາະ ຄັນເຮົາໄປຜູ້ດຽວເນາະ ຈ້ຳເທື່ອໜຶ່ງກໍ 100,000 ໄປຮອດຝັ່ງໄທກໍໄປເສຍຢູ່ 260 ເນາະ. ແລ້ວກໍຕອນກັບກໍເສຍ 50 ບາດຢູ່ດ່ານເນາະ ແລ້ວກໍມາເສຍຄ່າລົດອີກກໍ 40 ບາດ ຮອດຝັ່ງລາວກໍຄ່າສີດນ້ຳ 5,000 ກີບ. ກໍມີແຕ່ເທົ່ານັ້ນເນາະພີ່ນ້ອງ ບໍ່ໄດ້ເສຍຄ່າໃຊ້ຈ່າຍຫຼາຍ ລວມໆແລ້ວປະມານ 500-600 ບາດນີ້ນະ ລວມໝົດເນາະ ຄ່າໃຊ້ຈ່າຍໃນການເດີນທາງ ລວມນ້ຳມັນໃສ່ກະໄລ່ຖິ້ມໆເລີຍ 1,000 ເນາະ. ເຮົາມາຫຍັງກະຖືວ່າຄຸ້ມຢູ່ ພາພີ່ພານ້ອງ ພາຍາດພີ່ນ້ອງມາໂຮງບອກໂຮງບານເນາະ ຖືວ່າສະດວກສະບາຍ ຄັນເອົາລົດເຮົາມາເອງເນາະ. ມື້ນີ້ກະມາກິນກະເພາະປາເນາະ ອາຫານໂປດເນາະ ມາແຕ່ລະຄັ້ງຕ້ອງກິນເນາະ ຈານໜຶ່ງ 70 ບາດເນາະ ຖືວ່າແຊບໆເນາະ ຮ້ານປະຈຳເນາະ. ຈັກແຊບບໍ່ແຊບເນາະ ບໍ່ຮູ້ ຮູ້ແຕ່ວ່າໂຄດຮ້ອນເລີຍເນາະ. ອັນພວກກະເພາະປານະ ບໍ່ຮູ້ເຂົາເຮັດແນວໃດ ແຕ່ວ່າຮ້ອນໆ ເວລາເຂົາເຮັດນະ ຕ້ອງໄດ້ເປົ່າຈົນວ່າຊິກິນໄດ້ເນາະ. ເບິ່ງຈາກສີໜ້າແລ້ວໂຄດແຊບເລີຍ ເມນູນີ້ໝົດໄປເນາະ 70 ບາດເນາະ. ມື້ນີ້ເຮົາມີງົບ 200 ບາດໄດ້ມາໂຣບິນສັນນີ້ເນາະ ບໍ່ຮູ້ວ່າຊິໝົດບໍ່ ຫາກະກິນໄປ 70 ບາດໃນຖ້ວຍນີ້ເນາະ. ແລ້ວເງິນເທົ່າໃດ ດຽວເຮົາໄປເບິ່ງກັນເລີຍ. ຂໍອະນຸຍາດກິນກ່ອນນະຕອນນີ້ເດີ ບໍ່ຈັກແນວຊິເວົ້າຫຍັງລະ ກິນກ່ອນ ກິນກ່ອນ ກິນມັນໃຫ້ແຊບໆ ກິນໃຫ້ອີ່ມກ່ອນ ຈະມີແຮງເຮັດວຽກເຮັດງານເນາະ. ອັນຜູ້ພາກເດກໍພາກບໍ່ຢາກເປັນປານໃດເນາະ ບໍ່ຄ່ອຍໄດ້ອັດຄລິບພາກ ສ່ວນຫຼາຍມີແຕ່ອັດຄລິບສົດເນາະ. ອັດຄລິບແລ້ວມາພາກຍ້ອນຫຼັງນີ້ ມັນບໍ່ມີຮອດຄຳເວົ້າ ເລີໆລາໆຢູ່ນີ້ເນາະ ວົນໄປວົນມາຢູ່. ຄັນຜູ້ໃດຂ້ອງໃຈຕົວໃດຢາກສອບຖາມກໍຄອມເມັນສອບຖາມກັນໄດ້ເນາະ ເພາະວ່າຄັນຊິໃຫ້ມາບັນຍາຍຢູ່ນີ້ຄືຊິບໍ່ຈື່ເນາະ ເວົ້າວົກໄປວົນມາຢູ່ນີ້ແຫຼະເນາະ. ໝໍ້ນີ້ຄືຈະແມ່ນກິນດົນ ມັນກິນນານໝົດຕາຍ ແຕ່ວ່າຍັງບໍ່ມີແນວເວົ້ານີ້ນະ. ເອົ້າ ຂໍອະນຸຍາດກິນກ່ອນເດີພີ່ນ້ອງເດີ ແລ້ວກໍບໍ່ຮູ້ຊິເວົ້າຫຍັງຕໍ່ພ້ອມນີ້ ມັນນານກິນນານຢາແທ້ວ່າ. ເອົາ ຫຼັງຈາກກິນແລ້ວເນາະ ມາສົ່ງບັດກໍເຫຼືອເງິນຢູ່ 130 ບາດເນາະ 130 ບາດ ເຮົາເຕີມທຳອິດ 200 ບາດເນາະ. ຕອນນີ້ໄປເລາະຫາຫຍັງຕໍ່ເນາະ ວ່າ 130 ບາດເຮົາຊິເຮັດຫຍັງ. ຂ້ອຍເລັງຕອນນີ້ຄືເລັງເກົ້າอี้ນວດເນາະ ເພາະວ່າເກົ້າอี้ນວດມັນປ່ອນໃສ່ 20 ບາດ ກໍໄດ້ນອນນຸ້ມໆສະບາຍ ມັນຍຶກໆໆຍັກໆເລີຍເນາະ. ໄປຕໍ່ກັນເລີຍທີ່ເກົ້າອີ້ນວດເນາະ. ນີ້ແລ້ວ ບ່ອນ 20 ບາດເຂົ້າໄປກໍນອນໃຫ້ມັນນວດເນາະ. ສຽບເຂົ້າເລີຍ ຈວດໆ ນັ້ນ ມາແຕ່ຫາເງິນມາພັກຜ່ອນກ່ອນນະ. ມັນຢາກແອັກໜ້ອຍໜຶ່ງເນາະ ໝໍນີ້ນະ. ມານອນໃຫ້ມັນນວດ ໃຊ້ເວລາ 10 ນາທີເນາະ ຕໍ່ 20 ບາດ. ຄັນໃຜບໍ່ທັນໄດ້ລອງກໍມາລອງໄດ້ເນາະ ຢູ່ໂຣບິນສັນ. ຢູ່ແມັກໂຄກໍບໍ່ມີເນາະ ມີແຕ່ຢູ່ໂຣບິນສັນເນາະ ກັບຢູ່ນັ້ນໜ້າຈະມີ ຢູ່ໂລຕັສໜ້າຈະມີເນາະ ເພາະວ່າບໍ່ໄດ້ເຂົ້າດົນລະ ສ່ວນຫຼາຍເຂົ້າແຕ່ໂຣບິນສັນກັບແມັກໂຄນີ້ແຫຼະ. ໃຊ້ເວລາໃຫ້ມັນນວດຢູ່ນີ້ກໍ 10 ນາທີພຸ້ນແຫຼະພີ່ນ້ອງ. ຖືວ່າຜ່ອນຄາຍແຮງເນາະ ມັນນວດຕັ້ງແຕ່ແຂ້ງຈົນຮອດຫົວພຸ້ນແຫຼະເນາະ. ສັ່ນຍຶກໆໆ ຄັນໃຜຜູ້ເຄີຍແລ້ວກໍແທ້ແລ້ວໄປ ຜູ້ບໍ່ເຄີຍກໍຖືວ່າຟິນແຮງເນາະ. ຫຼັງຈາກນັ້ນກໍວ່າຊິບໍ່ເອົາຫຍັງແລ້ວນາ ຂໍໃຫ້ລາງວັນຕົວເອງແດ່ນາວ່າ ທຳງານມາຫຼາຍປີເນາະ. ຂໍໃຫ້ລາງວັນຕົວເອງແດ່ຈັກໜ້ອຍ ບໍ່ແພງດອກເນາະ ສົມລາຄາ ສົມເຮົາຫາໄດ້ເນາະ. ໂຕນີ້ກະເປັນໂມງທີ່ຢາກໄດ້ຢູ່ ແຕ່ວ່າບໍ່ກ້າຊື້ນະທີ່ຜ່ານມາ. ມື້ນີ້ຂໍຈັດກ່ອນຈັກບາດເນາະ ລາຄາກໍບໍ່ໄດ້ແພງປານໃດດອກ. ລາຄາເລີ່ມຕົ້ນມີປະມານ 3-4 ພັນເນາະ. ໂຕນີ້ເຮົາກໍເອົາໂຕເບົາໆ ໂຕຕ່ຳສຸດເນາະ ປະມານ 1000 ກວ່າບາດນີ້ແຫຼະ ຈາກລາຄາ 4,200 ເຫຼືອ 1,680 ບາດວ່າຊັ້ນ. ໄດ້ລະສົມໃຈແລ້ວເນາະ ຢາກໃຊ້ຢູ່. ໂຕລາຄາເກີນພັນນີ້ສ່ວນຫຼາຍໃຊ້ແຕ່ 400-500 ບາດເນາະ ສົມເຮົາຫາໄດ້ ເຮົາຫາໄດ້ໜ້ອຍກໍໃຊ້ໜ້ອຍເນາະ ຊິສົມທຽບກັບຜູ້ອື່ນນະບໍ່ໄດ້ແລ້ວເນາະ. ໄດ້ຂອງທີ່ຢາກໄດ້ແລ້ວກັບເມືອ ແວ່